ເຫັນຫຼາຍຄົນວ່າເຮັດເຝີມັນຫຍຸ້ງຍາກ, ແຕ່ສຳລັບຂ້ອຍເອງເນາະ, ຂ້ອຍຄິດວ່າຄະແນນການເຮັດເຝີນະ ມັນບໍ່ໄດ້ຢູ່ທີ່ຄວາມຫຍຸ້ງຍາກ, ແຕ່ວ່າມັນຢູ່ທີ່ວ່າມັນໃຊ້ເວລາດົນ, ມັນບໍ່ໄດ້ຍາກຫຍັງເລີຍ, ມັນໃຊ້ເວລາດົນເທົ່ານັ້ນເອງເນາະ. ແລ້ວກະອາດຈະເປັນຍ້ອນວ່າມັນມີເຄື່ອງປຸງຫຼາຍຕິເບາະ, ກະເລີຍວ່າເຮັດໃຫ້ຄິດວ່າມັນມີຄວາມຫຍຸ້ງຍາກ, ແຕ່ວ່າສຳລັບໂຕເອງຫັ້ນນະ ທີ່ເຮັດກິນຕະຫຼອດ, ທິດໜຶ່ງນີ້ເຮັດປະມານສອງຫາສາມເທື່ອເລີຍໃດ໋, ບໍ່ໄດ້ຍາກຫຍັງເລີຍ, ພຽງແຕ່ວ່າມັນໃຊ້ເວລາ. ກ່ອນຈະສຸກ ກ່ອນຈະໄດ້ກິນນະ ກະເກືອບເຄິ່ງມື້ເນາະ. ຖ້າວ່າເຮົາເຮັດຕອນຊ່ວງ 8 ໂມງ ຫຼືວ່າ 9 ໂມງ ກະປະມານ 11 12 ໂມງ ເຮົາກະໄດ້ກິນ. ສຳລັບຄົນທີ່ພິຖີພິຖັນໄດ໋, ແຕ່ວ່າຖ້າເຮັດຕາມປົກກະຕິທຳມະດາ ກິນເຝີແບບເຮັດທຳມະດາ ກະໃຊ້ເວລາແຕ່ 2 ຊົ່ວໂມງ ເຮົາກະໄດ້ກິນລະ. ສຳຄັນວ່າເຝີຫັ້ນນະ ມັນຈະມີແຕ່ເຮົາຫ້າມຂາດພວກທີ່ເປັນຫົວບົວໃຫຍ່, ຫົວບົວແດງ ແລ້ວກະຮາກຫອມປ້ອມ ແລ້ວກະເຄື່ອງປຸງທີ່ເປັນພວກກ່ຽວກັບກິ່ນເຝີຫັ້ນນະ ກະເທົ່ານັ້ນ, ມັນກະຈະໄດ້ເຝີທີ່ແບບອອກມາແຊບຕາມທີ່ເຮົາມັກ. ສຳລັບໃຜທີ່ພິຖີພິຖັນໜ້ອຍໜຶ່ງເນາະ ຢາກໄດ້ເຝີຫອມໆ ເປັນນ້ຳເຝີທີ່ມັນຫອມໆແດ່ນະ, ເຮົາກະເອົາຫົວບົວໃຫຍ່ຫັ້ນກັບຂີງ ແລ້ວກະຫົວບົວແດງ ເອົາໄປເຜົາມັນກ່ອນເນາະ. ຖ້າເຮົາເຜົາແບບຈົນໄໝ້ທາງນອກຫັ້ນນະ ມັນຈະເຮັດໃຫ້ມີກິ່ນຫອມໄດ້ດີ. ແລ້ວກະຕ້ອງມີກະດູກເນາະ, ກະດູກເພື່ອໃຫ້ໄດ້ນ້ຳຊຸບທີ່ມີຄວາມນົວ. ກະດູກໄກ່ກະຄືກັນ, ລອກຊີ້ນອອກມາແລ້ວກະໄປຕົ້ມອີກເທື່ອໜຶ່ງ, ຮັບຮອງວ່າຈະໄດ້ນ້ຳຊຸບແຊບ.